ເອົ້າ ນ້ອງສີຟ້າກັບພໍ່ມາແຕ່ໃສອັນນີ້ພີ່ນ້ອງເອີຍ? ເຮີ້ຍ ມາແຕ່ໃສນີ້? ຍ່າງມາແຕ່ເຮືອນ. ຊິໄປໃສນີ້? ຂຶ້ນບ້ານໃສ່ຜ້າ. ປາໂຕ ພີ່ນ້ອງເອີຍເນາະ ເກີບກໍບໍ່ໃສ່ເລີຍ. ໂອ້ ຍ່າງເລີຍ ຍ່າງເລີຍ. ເອົ້າ ນ້ອງສີຟ້າກັບພໍ່ມາແຕ່ໃສອັນນີ້ພີ່ນ້ອງເອີຍ? ເຮີ້ຍ ມາແຕ່ໃສນີ້? ຍ່າງມາແຕ່ເຮືອນ. ຊິໄປໃສນີ້? ຂຶ້ນບ້ານໃສ່ຜ້າ. ປາໂຕ ພີ່ນ້ອງເອີຍເນາະ ເກີບກໍບໍ່ໃສ່ເລີຍ. ໂອ້ ຍ່າງເລີຍ ຍ່າງເລີຍ. ພໍ່ແມ່ພີ່ນ້ອງເອີຍເນາະ ພຸ້ນນະ ສາຍຟ້າກັບພໍ່ເພິ່ນຍ່າງເມືອ ຍ່າງຂຶ້ນເມືອບ້ານນ້ອງສາຍຟ້າພີ່ນ້ອງເອີຍເນາະ. ພໍດີບ່າວແກ້ວຂີ່ລົດມາແຕ່ດົງເຫັນລະພີ່ນ້ອງເອີຍເນາະ ກໍເລີຍເຫັນຈຸເພິ່ນມາ ຈຸເພິ່ນຍ່າງຂຶ້ນໄປເຮືອນນ້ອງສາຍຟ້າວ່າຊັ້ນພີ່ນ້ອງເອີຍເນາະ. ເປັນຈັ່ງໃດເດ້ ຄະເລີຍຄະລອຍຢູ່ສອງຄົນເນາະພີ່ນ້ອງເອີຍ. ໂທ້ ເອົາ ພີ່ນ້ອງເອີຍ ກ່ອນອື່ນກະຖາມທັກທາຍສະບາຍດີເດີ ທຸກຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວໃຕ້ເດີພີ່ນ້ອງເດີ. ກະບໍ່ໜ້າເຊື່ອ ນ້ອງສາຍຟ້າກັບພໍ່ເພິ່ນເນາະ ບ່າວແກ້ວກະວ່າຊິຂຶ້ນໄປຫານ້ອງສາຍຟ້າແຫຼະພີ່ນ້ອງເອີຍເນາະ ແຕ່ບັງເອີນເຫັນນ້ອງເພິ່ນກັບພໍ່ເພິ່ນກຳລັງຍ່າງຂຶ້ນເມືອບ້ານພີ່ນ້ອງເອີຍເນາະ ບ້ານນ້ອງສາຍຟ້າ. ຄືສົງໄສນ້ອງສາຍຟ້າເລີຍລົງໄປນອນຢູ່ເຮືອນພໍ່ເພິ່ນພີ່ນ້ອງເອີຍເນາະ. ເອົາ ໄປພີ່ນ້ອງເອີຍ ມີແຕ່ບ່າວແກ້ວຊິໄປຕິດຕາມ ແລ້ວກະບ່າວແກ້ວຊິຄຸຍກັບນ້ອງກັບພໍ່ເພິ່ນຈັກເລັກຈັກນ້ອຍ ແລ້ວກະບ່າວແກ້ວຊິພາເມືອເລີຍ ຊິສອນນຸດເມືອພີ່ນ້ອງເອີຍເນາະ. ໂອ້ຍເນາະ ພີ່ນ້ອງເອີຍ ຕາກະບາບກະບອຍເລີຍພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ. ໂອ້ ຍ່າງທະເລີຍທະເລີຍພີ່ນ້ອງເອີຍ ຫຼາຍຄົນພີ່ນ້ອງເອີຍ ບາບກະບອ. ຄືອ້າຍຫົງເພິ່ນກະມີລົດຢູ່ໃດພີ່ນ້ອງເອີຍເນາະ ເປັນຫຍັງລາວຄືບໍ່ຂີ່ລົດຂຶ້ນມາ? ນ້ອງເອີຍ ກໍສົງໄສບໍ່ມີນ້ຳມັນ. ຕາຍຕົ້ນເດ້ ຕົ້ນເດ້. ຢຸດ ຢຸດ ໄປໃສ? ໂອ້ຍເນາະ ພີ່ນ້ອງເອີຍເນາະ. ນອນຢູ່ໃສມື້ຄືນນີ້? ນອນຢູ່ເຮືອນພໍ່ເຈົ້າ. ບັດນີ້ເລີຍຂຶ້ນພຸ້ນບໍ່? ໂອ້ ພີ່ນ້ອງເອີຍ ໄປ ໄປ ຍ່າງຮອດແລ້ວບັດນີ້. ຕະກີ້ຢູ່ບ້ານກົກບົກ ບັດນີ້ຫາແຫຼະ ຫາຍ່າງຮອດຊອດຢູ່ພີ້ບັດນີ້. ບ້ານກົກບົກບໍ່ກີ້ນີ້ນະ? ໂດຍ. ພີ່ນ້ອງເອີຍເນາະ ພໍດີບ່າວແກ້ວພາຈຸເພິ່ນມາ ກະຮອດທາງເຂົ້າເຮືອນນ້ອງສີຟ້າແລ້ວພີ່ນ້ອງເອີຍ. ແຕ່ບ່າວແກ້ວຢາກຖາມໜ້ອຍໜຶ່ງ ເປັນຫຍັງຄືຍ່າງມາ? ຍ່າງ. ຮະ? ເອົ້າ ບໍ່ມີລົດ. ເອົ້າ ບໍ່ມີລົດ. ໂດຍ. ໂອ້ໂຫ ບໍ່ ອ້າຍຫົງ ຮະ? ເປັນຫຍັງຄືຍ່າງມາ? ລົດນ້ອງບຸນທະວີຂີ່ໄປແລ້ວມັນເບິດນ້ຳມັນ. ເບິດນ້ຳມັນ. ເປັນຫຍັງຄືບໍ່ຕື່ມລະ? ຮະ? ບໍ່ມີເງິນ. ບໍ່ມີເງິນຕື່ມ. ຕື່ມໃສ່ນ້ຳມັນມັນເບິດແລ້ວ ແລ້ວເພິ່ນຂີ່ໄປຫຼິ້ນ ເວົ້າໄປຫາປາວ່າ ປາກໍບໍ່ໄດ້. ໂອ້ຍ ພີ່ນ້ອງເອີຍເນາະ ອຸກອັ່ງສະລະມັງແຫຼະບາດນີ້. ບໍ່ມີນ້ຳມັນຕິ? ລົດນະບໍ່ໄດ້ຕາຍ ລົດນະ ລົດນະບໍ່ໄດ້ຕາຍ ແຕ່ກໍຕາຍແລ້ວ ແຕ່ຄົນຕິຊິຕາຍຍ່າງມານະ. ເຮົາວ່າບໍ່ມີ ເກີບກໍບໍ່ໃສ່ ບໍ່ ບໍ່ໄດ້ໃສ່ແລ້ວ ໂດດມາຢ້ານບໍ່ທັນໃສ່ຜ້າ. ໂອ້ ໃສ່ຜ້າເມືອປະຕິ? ເອີ. ສາຍຟ້າລະຍ່າງມາກ່ອນບໍ່? ເຈົ້າລະຍ່າງຕາມຫຼັງ. ຢ້ານລົດໂຄມເພິ່ນ ຢ້ານລົດໂຄມ. ຖ້າວ່າມີເຈົ້າເດ ລົດໂຄມກໍຊິກັນໄດ້ຢູ່ບໍ່? ໃຄແນ່ ໃຄແນ່. ອັນນັ້ນຍັງວ່າຕາຍຜູ້ໜຶ່ງກໍຍັງຍັງຜູ້ໜຶ່ງເດ້. ບໍ່? ຍັງໄດ້ໂທບອກກັນ. ເອົ້າ ມາຜູ້ດຽວ ຄັນຕາຍຜູ້ດຽວຫັ້ນແຫຼະ. ມາຜູ້ດຽວຕາຍແລ້ວ ໃຜຊິໂທບອກບັດນີ້? ເອົ້າ ບໍ່ມີ. ຈັ່ງຊັ້ນຕິ? ແມ່ນບໍ່ນ້ອງສາຍຟ້າ? ເອົາ ໄປຍ່າງຕາມຫົນທາງໃຫຍ່ ຍ່າງຕາມເຈົ້າຂອງເລີຍ ຕາມເຈົ້າຂອງ. ເກີບກໍບໍ່ໃສ່ເລີຍພີ່ນ້ອງເອີຍ ຂໍອະນຸຍາດ ອ້າຍຫົງກໍໄດ້. ຢ້ານບໍ່ທັນສາຍຟ້າ ບໍ່ທັນສາຍຟ້າ ໂດດຕິເນາະ. ແລ້ວເຈົ້າ ບໍ່ ເຈົ້າຂຶ້ນມາພີ້ ບັດນີ້ໃຜຊິລົງໄປສົ່ງເຈົ້າບັດນີ້? ຮະ? ຍ່າງລົງ. ເຈົ້າຊິຍ່າງລົງຜູ້ດຽວ? ມາສົ່ງລູກຕິ? ໄປໃສວ່າສອງຄົນ ໄປ ຫື? ເອົາ ບໍ່ ບໍ່ແມ່ນບໍ່ເຂົ້າເຮືອນເລີຍ. ໃຜ? ບໍ່ແມ່ນ ບຸນທະວີເພິ່ນອອກມາເລີຍ ຈັກໄປໃສລະ ຈັກລົງມາ. ບຸນທະວີກັບມາແລ້ວ ແລ້ວກະລຸງຈະໄປ. ບໍ່ແມ່ນ ທຳໄມບຸນທະວີເພິ່ນອອກມາເທື່ອໜຶ່ງເລີຍໃດ໋? ຂ້ອຍຮູ້ ແຕ່ນ້ອງບຸນທະວີຫຼົບເຂົ້າເຮືອນອີກຫັ້ນນະ. ບໍ່ແມ່ນຕິເພິ່ນອອກມາປັນລຸງເລີຍ? ບໍ່ ລາວເຂົ້າອີກ ເຂົ້າໃຈບໍ່? ລາວເຂົ້າອີກແລ້ວ. ໂອ້ຍ ຂ້ອຍລະເມື່ອຍເນາະ ເມື່ອຍກັບສາຍຟ້ານີ້ກະ. ເປັນໃດ ເຈົ້າໄປນັບແຕ່ມື້ວານນີ້ບໍ່ ລົງໄປຫາພໍ່ເຈົ້າ? ມື້ວານນີ້ຊະ ຂີ່ ຍ່າງລົງບໍ່? ຂີ່ລົດຈັກແນ່ນອນ. ຂີ່ລົດຈັກ ລະມັນໝົດ ຈູງອີກ. ເອີຍ ເຮົາລະຈູງນຳລາວ ເຮົາຍ່າງປະລາວກ່ອນ. ເຈົ້າຍ່າງຜູ້ດຽວ ເຈົ້າຈູງຜູ້ດຽວບໍ່ ອ້າຍຫົງ? ໂອ້ ໃກ້ໆໜຶ່ງ ບໍ່ໄກປານໃດ. ໝົດບ່ອນໃດລະ? ລຸ່ມບ້ານຫົວເມືອງໃຕ້. ລຸ່ມໃກ້ວັດເນາະເດ້. ຕອນຄ່ຳບໍ່? ເອີຍ. ເນາະ ໄປ ໄປຫາປາບໍ່? ປາກໍບໍ່ໄດ້ຈັກໂຕ. ປາບໍ່ໄດ້. ມີແຕ່ແນວຕົວະແນວຕົ້ມແຫຼະບັດນີ້. ເປັນໄຂ້. ຜູ້ໜຶ່ງຕົວະຜູ້ໜຶ່ງ ຜູ້ໜຶ່ງຕົວະຜູ້ໜຶ່ງແຫຼະ. ເປັນໄຂ້ ເປັນໄຂ້ບໍ່ໄປຫາແມ່ໃໝ່. ຮະ? ເປັນໄຂ້ ເຈົ້າເປັນໄຂ້ ມື້ຄືນເຈົ້າບໍ່ໄດ້ໄປຫາແມ່ໃໝ່ ເຈົ້າກໍເລີຍໄດ້ເປັນໄຂ້. ເວົ້າໄປເລື້ອຍໆ ເຈົ້າ. ໂອ້ ພີ່ນ້ອງເອີຍ ລະຊິເຮັດຈັ່ງໃດບັດນີ້? ເຮັດຈັ່ງໃດ? ເຈົ້າຊິລົງໄປສົ່ງພໍ່ເຈົ້າ? ບໍ່ລົງ. ເຈົ້ານະລົງໄປສົ່ງພໍ່ເຈົ້າ ບັດນີ້ເຈົ້າມາແລ້ວກະ ພໍ່ເຈົ້າຂຶ້ນມາສົ່ງເຈົ້າ. ມັນຊິບໍ່ຄ່ຳນີ້ບໍ່? ຫຼົບໄປຫຼົບມາຢູ່ຫັ້ນແຫຼະ ໝົດເດືອນນີ້ຊິເປັນຫຍັງ? ບໍ່ນະ ບໍ່ຮອດເບິດເດືອນແລ້ວ. ເສື້ອນີ້ນຸ່ງໄປແລ້ວ ເອົາໂຕນຸ່ງໂຕໃໝ່ຂຶ້ນມາເລີຍໆ ບໍ່ມີຊັກ ນຸ່ງບໍ່ໄຫວ ນຸ່ງບໍ່ໄຫວ. ອ້າວ ໂອ້ຍ ໂອ້ ແລ້ວແຕ່ເພິ່ນແຫຼະ ເພິ່ນບໍ່ຢາກນຸ່ງໂຕເກົ່າ ອັນຖືລົງໄປ ບໍ່ຢາກຊັກ ນຸ່ງລະຖິ້ມ ນຸ່ງລະຖິ້ມ. ຄົນມີເງິນເດ້ ບໍ່ມີ ເງິນເພິ່ນຫຼາຍເນາະ ເງິນຫຼາຍ. ຂໍນີ້ກໍ ຂໍເງິນແດ່ ບໍ່ມີ. ຄືວ່າບ່າວແກ້ວຈົນແບມືຂໍເງິນແດ່ວ່າ ເຈົ້າກໍມີ ເຈົ້າກໍໃຫ້. ບໍ່ມີ. ຂ້ອຍເວົ້າແລ້ວ ໄດ້ເງິນມາຕ້ອງປະຢັດ. ມື້ຢາກຂີ່ລົດແບບນີ້ແຫຼະ ລົດມີພັດຍ່າງ ບັດມີແລ້ວໃຊ້ແຕ່ວ່າໄດ້ເປັນເນາະ. ຕອນນັ້ນວ່າບໍ່ມີລົດ ກໍຍັງວ່າ ບໍ່ມີລົດ. ດຽວນີ້ມີລົດ ບໍ່ມີນ້ຳມັນ ເງິນລະຕື່ມແຕ່ບັດ. ໃຜຊື້ເກີບມາໃຫ້? ເຮົາ. ເຈົ້າເອງ? ໂອ້ຍ ເງິນຂ້ອຍໄປແບກເຂົ້າໝົດແລ້ວເດ້. ເຮົາເປັນຄົນຊື້ແລ້ວ ເງິນນະເງິນລາວ ແຕ່ເຮົາເປັນຄົນຊື້ ເງິນນະຢູ່ນຳເຮົາ ເຮົາເປັນຄົນຈ່າຍ. ນະ ແຮງຄັກ. ເອົາ ເງິນນະເງິນລາວ ແຕ່ເຮົາເປັນຄົນຈ່າຍ. ພໍ່ເປັນຜູ້ແບກເຂົ້າ ລູກເປັນຜູ້ຈ່າຍ. ບຸນທະວີຄືກັນເນາະ ພໍ່ເປັນຜູ້ມຸງໄດ້ ລູກເປັນຜູ້ຈ່າຍ. ໂອ້ຍ ພີ່ນ້ອງເອີຍເນາະ ພໍແລ້ວ ຜູ້ໃດຂະໜາດເນາະ. ເຮົາບອກຈະຊື້ນຳ ເຈົ້າບໍ່ຊື້ຕາມເຮົາ. ເມື່ອຍບໍ່ຍ່າງມາ? ບໍ່ເມື່ອຍ. ບໍ່ເມື່ອຍ. ໂຄດສະບາຍ. ໂຄດສະບາຍ. ໄປໃສ? ພີ່ນ້ອງເອີຍເນາະ ເດີ ຊິວ່າເຂົາອີກ. ແລ້ວກໍ ເປົ່າ ເປົ່າຂະຫຍາງນີ້ໄດ໋. ເດີ ຈັ່ງໃດເຮົາວ່າຂໍຢູ່ເບິ່ງ. ເຮັດຈັ່ງໃດບັດນີ້ຊິເຂົ້າໄດ້? ຍ່າງເອົາ. ຍ່າງເຂົ້າໄປເລີຍບໍ່? ລົດຄືບໍ່ເຂົ້າ ເຂົ້າບໍ່ໄດ້ບໍ່? ຮະ? ລົດຄືບໍ່ເຂົ້າ ປະໄວ້ບໍ່ໄດ້ບໍ່? ບໍ່ໄດ້ປະຢູ່ນີ້ແຫຼະລົດ. ມັນຢູ່ເສຍບໍ່? ມັນທາງເປື້ອນຕິ. ໄປພີ່ນ້ອງເອີຍເນາະ ເອົາໄວ້ແມ່ລົດນະ. ຊິພານ້ອງສີຟ້າກັບພໍ່ເພິ່ນເຂົ້າເຮືອນກ່ອນ ພີ່ນ້ອງເອີຍ. ໃຫ້ລາວລັອກຄໍໄວ້ລົດນະ. ໄປ. ມັນໄປຢືມຢູ່ທົ່ງໃດ? ເຮົາຊິຢືມ. ໂອ້ ຍ່າງ. ໂອ້ ລົດເດັກໄທຄັບ ເຂົາຢືມຢູ່ທົ່ງໃດ? ແມ່ນເດັກໄທ. ເຮີ້ຍ ບໍ່ແມ່ນຢາກເຂົ້າລະບໍ່ນີ້? ບໍ່ຮູ້ນຳເບິດ ແລ່ນມາລະ. ບັກຫຼ້າ ບັກຫຼ້າ ຈູບເບິ່ງດູ. ດື້. ຈູບປາກເບິ່ງດູ ຈູບເບິ່ງດູ ຈູບປາກໃຫ້ເບິ່ງ. ນັ້ນ ມັນດີໃຈແລ້ວເພິ່ນໄດ້ມາ. ໂອ້ ເປື້ອນແລ້ວເນາະ. ທາງເຂົ້າກໍເປື້ອນສ່ຳນີ້. ບໍ່ຫາໄມ້ຫ້ອງເອົານີ້. ໄປເຂົ້າໃນ. ຄັນແມ່ໃໝ່ມາຫຼິ້ນນຳອີ່ພໍ່ນີ້ ມາຫຼິ້ນບໍ່ໄດ້ດອກ ທາງເປື້ອນ. ທາງເປື້ອນກັບປານ. ແມ່ໃໝ່ຊິມາບໍ່? ແມ່ນ. ຂະໜາດຂ້ອຍກໍຍັງຊິຫຼົບເມືອແລ້ວນີ້ ບໍ່ໄຫວທາງ. ເຮົາໄຫວຈາກທາງ ເຮົາບໍ່ໄດ້ເດີເຈົ້າ. ຢ່າໄວ້ໃຈທາງ ຢ່າວາງໃຈເທີ. ທາງເຮົາບັກດີໆໜຶ່ງ. ດີບໍ່ນີ້? ໂດຍ ດີ ດີຈ້າ. ເອົາ ດີກໍດີ. ເບິ່ງດູຫ້ອງນ້ຳຄືເກົ່າບໍ່? ໂອ້ຍ ພີ່ນ້ອງ ຮະ? ໄປສ່ອງເບິ່ງດູຫ້ອງນ້ຳນະຄືເກົ່າບໍ່? ແບບຫູທູດ. ເປັນຫຍັງ? ຫົນທາງ. ເຈົ້າໄປສ່ອງເບິ່ງວ່າຄືເກົ່າບໍ່? ກໍຄື ໃສ ໄປ ໄປເບິ່ງ. ໃຫ້ໄປພາໄປວ່າຄືເກົ່າບໍ່ ແຕ່ເກົ່ານະ ຈັກມັນເປັນຫຍັງຫັ້ນນະ. ຊິເປັນຫຍັງ? ກະທາງຫຍ້າອອກຫັ້ນ ມັນຊິເປັນຫຍັງ? ຫຶ? ຫັ້ນ ມັນກະທາງຫຍ້າອອກ ມັນກະແປະເນາະ ແກເນາະ ມັນຊິເປັນຫຍັງ? ຫ້ອງນ້ຳ. ເມື່ອຍແລ້ວວ່າ ມັນກະທາງຫຍ້າອອກ ມັນຊິເປັນຫຍັງ? ໃຫ້ເຮົາພາມາເບິ່ງກະທາງຫຍ້າອອກ. ໄປ. ອາບຢູ່ບໍ່ນ້ຳ? ອາບບໍ່ໃນ? ອາບ ລົງມາຄືນນີ້ກໍອາບນ້ຳ ແອວ ຕົວະ ຜູ້ເສື້ອຖາມວ່າພໍ່ເຮົານະ. ຂຶ້ນມາດິ ມີຫຍັງ? ມັນເຈັບນີ້ກິນຂອງມັນປາກດຽວ. ໂອ້ ປາກດຽວເລີຍ. ບໍ່ຮູ້ນຳມັນໄດ໋. ນີ້ຄືມືດຕະທືດຕະທາດຢູ່. ມັນຕົ້ມໝີ່ຫໍ່ດຽວກໍອີ່ມ ຫາມາຕົ້ມໄຂ່ບໍ່? ເປັນຈັ່ງໃດ? ຄືເກົ່າບໍ່? ບໍ່ຮູ້ ບໍ່ໄດ້ເຂົ້າໄປ. ຮະ? ບໍ່ໄດ້ເຂົ້າໄປເບິ່ງ. ແມ່ນຫຍັງອັນນີ້? ເຂົ້າ. ຈັກເດ້. ກໍເຂົ້າ. ໃຜເອົາມາ? ລຸງ. ເຂົາເຫັນບຸດທີເພິ່ນເອົານຳລາວ. ລຸງເອົາມາໃຫ້ ເຮົາກິນກ່ອນນະ. ພວກນັ້ນກິນໄກ່ເບິດເລີຍ. ຢູ່ ຢູ່ ເອົາໄມ້ອັນນີ້ຂັດໄວ້ສະພາບປະຕູເຮືອນນະ. ພີ່ນ້ອງເອີຍເນາະ. ໂອ້ຍ ມັນຢູ່ກັບມີໄຟມີນະ ສາຍນະ ມັນເລີຍສາກນະ. ໃຫ້ເອົາສາກກ່ອນຕິ. ບໍ່ນະ ເຈົ້າມັນມີສາຍເນາະ. ເຈົ້າເດ້ ເຈົ້າ ມີໃສ? ສາຍໂຕເຈົ້າໃຫ້ຂ້າງໜ້າເດ້. ຍາດກັນສາກໂທລະສັບລະບັດນີ້. ນີ້ ນີ້ ເຈົ້າສາກສາຍນີ້. ຮະ? ເຈົ້າສາກສາຍນີ້. ເອົາ ເຈົ້າສາກສາຍໃດ? ເຈົ້າຫັ້ນ ເຈົ້າຫັ້ນສາກສາຍນີ້ ເຈົ້າ. ເອົາມາແຕ່ໃສເຂົ້ານີ້ຄືຫຼາຍແທ້? ຈັກເດ້. ເຈົ້າຫັ້ນສາກໃສ່ແບັດເຈົ້າເຈັດ. ໂອ້ ອີຫຍັງຫ້ອຍກະໄຕແຖວເຮືອນກໍມີ. ຮະ? ພີ້ ເກັບເບິ່ງດູ. ໂອ້ຍ ຕິບເຂົ້າກໍບໍ່ປິດຕິບເຈົ້ານີ້ ແບັດເຮົາ 2 ເປີເຊັນໜຶ່ງ. ຄືມີຮອຍແຖວເຮືອນ? ຍັງຄືບໍ່. ໂອ້ ເຈົ້ານີ້ສະໜຸກຕິ ຫອຍກະໄຕ່ມາໃຫ້ກິນແລ້ວຍັງບໍ່ກິນ. ເອົ້າ ມຶງບໍ່ໜຶ້ງກັນທັງຢ່າງນະ. ເອົາໃຫ້ ເຈົ້າເຫັນຢູ່ລຸງສອນ ປ້າບໍ່ເຫັນລຸງສອນ ເຮົາກໍຫ້ອມເລີຍ. ເຂົ້າລຸງສອນເອົາມາໃຫ້. ເຂົ້າໃຜກະຢ່ານະ ກິນໂລດ ເຂົາມາໃຫ້ກິນ. ເຮົາກິນປີ້ງແມວປະ. ເອົາຫຍອກ ປ້າມີຂອງໂປດໃຫ້ກິນ ກິນບໍ່? ຮະ? ຫຍັງ? ໂປດຫຍັງ? ກິນບໍ່? ກິນບໍ່? ເກືອລະແມ່ຫຳໄປ. ກິນບໍ່? ເກືອແມວກ່ອນ. ກິນບໍ່ນຳເຮົາ? ກິນອາຫານ ເກືອແມວເກືອໝາກ່ອນ. ກິນອາຫານດຳ ກິນອາຫານບຸນມີນຳບໍ່ຜິດ. ເພິ່ນຢາດເຂົ້າເລີຍ. ພໍແລ້ວ ອັນນັ້ນມັນເຫ່ຍທາງເທິງ ເຫ່ຍທາງເທິງ. ໂອ້ ມັນເກັບກິນເສີຍໄດ້ນະ. ປະຢັດນະບຸນມີເນາະ ຕ້ອງເປັນປະຢັດນະບຸນມີເນາະ. ເອົາບັກດຳນີ້ຊະ. ບັກດຳ ຢ່າພາເກັບອາຫານບຸນມີກ່ອນ. ບັກດຳກໍກິນກັບອາຫານບຸນມີນຳກັນເບິດສອງ. ມັນຢາກເຂົ້າແລ້ວນີ້ເບິ່ງ. ດຳ ດຳ ດຳ. ໃຫ້ນ້ອງກິນນີ້ ພໍແລ້ວ. ຈັກໜ້ອຍດຳກໍນອນອີກ ກິນອີ່ມ. ເກັບເອົານີ້ໃຫ້ແມ່ເນາະ ນີ້ ເອົາ. ບຸນມີມີແຂ້ວບໍ່? ມີ. ເປັນຈັ່ງໃດ? ເປັນຈັ່ງໃດ? ໄປເຮືອນພໍ່ບໍ່ຄິດຮອດບໍ່ ແມວມານະ? ຄິດຮອດຢູ່. ບໍ່ວ່າມື້ນີ້ກໍຊິໄປບໍ່? ບໍ່ໄດ້ໄປ. ເຈົ້າຄິດຮອດພໍ່ບໍ່ ຈຶ່ງໄປນອນນຳລາວ? ແມ່ນບໍ່? ຮະ? ກິນບໍ່ນຳເຮົານະ ກິນອັນນີ້ ກິນບໍ່? ລອງໄວ້ເມັດໜຶ່ງເດີ ຊິກິນໃຫ້ເບິ່ງເດີ. ກິນ. ກິນແລ້ວແຊບແຮງເລີຍ. ຄົນມັນຫິວເນາະ ເບິ່ງມັນກິນນະ ຫິວແຮງນະນີ້ ກິນເກິບໆໆ. ກິນໄດ້ບໍ່ແກ້ວ? ເຮົາກິນແລ້ວບໍ່ຄືແຊບນີ້. ເຈົ້າກິນໂລດກັບແມວ. ຈະກິນແລ້ວແຊບ. ບໍ່ ຄົນບໍ່ກິນກໍຢ່າ. ແຊບກໍນົວຫວານ. ແນ່ມາພີ້ດູ. ເຮົາກິນແລ້ວເດ້ ອາຫານໃນມືເຮົາກໍກິນເບິດແຫຼະ. ເບິດ. ເບິດ. ນຳເຮົາກໍບໍ່ໄດ້ມີຈັກເມັດແຫຼະນະ. ເຈົ້າລອງເບິ່ງແມ່ ແຊບ. ເອົາ ພີ່ນ້ອງເອີຍເນາະ ເອີຍ ເມື່ອຍກັບນ້ອງສີຟ້າ. ເອົາໄມ້ມາ ໄມ້ ໄມ້ ໄມ້. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພູດຄຸຍກັບນ້ອງເພິ່ນກະທີ່ຢ່າງຮຽບຮ້ອຍ ພີ່ນ້ອງເອີຍເນາະ. ກໍບັງເອີນບ່າວແກ້ວຂຶ້ນຂີ່ລົດມາແຕ່ພຸ້ນລະ ພີ່ນ້ອງເອີຍ ແຕ່ດົງຫີນ ກໍເລີຍເຫັນ ສອງພໍ່ລູກເພິ່ນຍ່າງແຖວທາງລະພີ່ນ້ອງເອີຍ ຕາມທາງຄະເດວຄະເດວເນາະ. ບ່າວແກ້ວກໍເລີຍສອນເພິ່ນເມືອເຮືອນເລີຍພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ບ່າວແກ້ວກໍຂໍຈົບຄລິບ ປິດຄລິບສາກ່ອນພີ່ນ້ອງເອີຍເນາະ. ຢູ່ດີມີແຮງພີ່ນ້ອງເອີຍເນາະ ໄດ້ຮັບຊົມກໍຢ່າລືມກົດໄລກົດແຊ ກົດຕິດຕາມ ໂຊກໝານລ່ຳລວຍໝົດທຸກຄົນ ໂດຍ ບາຍບາຍເດີ.